ໃຫ້ດັດສົມຮ້ານແລກປ່ຽນເງິນຕາຕ່າງປະເທດ ໂດຍຍຸບບັນດາຮ້ານແລກປ່ຽນຂອງເອກະຊົນ ແລະ ຫັນມາລວມສູນຢູ່ນຳທະນາຄານທຸລະກິດ, ພ້ອມທັງກວດກາການເຄື່ອນໄຫວຂອງກຸ່ມຄົນທີ່ສວຍໂອກາດແລກປ່ຽນປັ່ນປ່ວນອັດຕາແລກປ່ຽນ. ການຮັກສາສະຖຽນລະພາບທາງດ້ານເງິນຕາ ໃນສະພາບອັດຕາເງິນເຟີ້ສູງ ແລະ ອັດຕາແລກປ່ຽນມີການຜັນຜວນ, ເພື່ອແກ້ໄຂບັນຫາ, ລັດຖະບານໄດ້ຊີ້ນຳທະນາຄານແຫ່ງ ສປປ ລາວ ຈັດຕັ້ງປະຕິບັດມາດຕະການຄື ຍຶດໝັ້ນປະຕິບັດນະໂຍບາຍເງິນຕາຕາມແບບຮັດກຸມ, ໂດຍນຳໃຊ້ເຄື່ອງມືທີ່ທະນາຄານແຫ່ງ ສປປ ລາວ ມີຢ່າງປະສົມປະສານໃນການຄວບຄຸມປະລິມານເງິນ M2 ໃຫ້ຢູ່ໃນລະດັບອັນເໝາະສົມ ແລະ ສາມາດຊຸກຍູ້ການຂະຫຍາຍຕົວຂອງເສດຖະກິດ, ໄດ້ດຳເນີນນະໂຍບາຍອັດຕາແລກປ່ຽນຕາມກົນໄກທີ່ມີການຄຸ້ມຄອງຂອງລັດ ໃນທິດທາງທີ່ມີຄວາມຍືດຫຍຸ່ນຫຼາຍກວ່າເກົ່າ ແລະ ດັດສົມຄວາມຕ້ອງການເງິນຕາຕ່າງປະເທດໃຫ້ແກ່ສິນຄ້ານຳເຂົ້າທີ່ເປັນບຸລິມະສິດ, ໄດ້ດັດສົມຮ້ານແລກປ່ຽນເງິນຕາຕ່າງປະເທດ ໂດຍຍຸບບັນດາຮ້ານແລກປ່ຽນຂອງເອກະຊົນ ແລະ ຫັນມາລວມສູນຢູ່ນຳທະນາຄານທຸລະກິດ, ພ້ອມທັງກວດກາການເຄື່ອນໄຫວຂອງກຸ່ມຄົນທີ່ສວຍໂອກາດແລກປ່ຽນປັ່ນປ່ວນອັດຕາແລກປ່ຽນ, ໄດ້ຊີ້ນຳໃຫ້ທະນາຄານແຫ່ງ ສປປ ລາວ ແລະ ທຸກຂະແໜງການປິ່ນອ້ອມ ປັບປຸງບູລະນະການຄຸ້ມຄອງເງິນຕາຕ່າງປະເທດຢ່າງເປັນລະບົບຫຼາຍຂຶ້ນ. ອັນພົ້ນເດັ່ນແມ່ນການປັບປຸງກົດໝາຍວ່າດ້ວຍການຄຸ້ມຄອງເງິນຕາຕ່າງປະເທດ, ອອກນິຕິກຳລຸ່ມກົດໝາຍຈຳນວນໜຶ່ງ, ໂດຍສະເພາະແມ່ນໄດ້ອອກຄຳສັ່ງເລກທີ 10 ຂອງນາຍົກ ທີ່ກຳນົດໃຫ້ທຸກຂະແໜງການຕ້ອງປະຕິບັດລະບຽບການຄຸ້ມຄອງການນຳເຂົ້າ ແລະ ສົ່ງອອກ, ການລົງທຶນໂດຍກົງຈາກຕ່າງປະເທດ, ການກູ້ຢືມຈາກຕ່າງປະເທດ, ແນໃສ່ຄຸ້ມຄອງເຮັດໃຫ້ກະແສເງິນຕາຕ່າງປະເທດເຂົ້າສູ່ລະບົບທະນາຄານຫຼາຍຂຶ້ນ, ຄຽງຄູ່ກັບການສົ່ງເສີມນຳໃຊ້ເງິນສະກຸນທ້ອງຖິ່ນ ເພື່ອສົ່ງເສີມການຊຳລະສະສາງ ກິດຈະກຳການຄ້າ ແລະ ການບໍລິການ, ການລົງທຶນລະຫວ່າງ ສປປ ລາວ ກັບຕ່າງປະເທດ. ຜ່ານການຈັດຕັ້ງປະຕິບັດມາດຕະການເຫຼົ່ານີ້ ໄດ້ມີກະແສເງິນຕາຕ່າງປະເທດ ຈາກການໄຫຼເຂົ້າປະເທດ ຈາກການສົ່ງອອກ ຈາກອັດຕາສ່ວນ 31% ໃນປີ 2020 ມາເປັນ 41.32% ໃນ 9 ເດືອນປີ 2023. ຄາດວ່າໝົດປີ 2023 ນີ້ຈະບັນລຸໄດ້ກາຍ 50%. ສິ່ງດັ່ງກ່າວນັ້ນໄດ້ກາຍເປັນປັດໄຈສຳຄັນໃນການປະກອບສ່ວນໃຫ້ຄັງສຳຮອງເງິນຕາຕ່າງປະເທດຂອງ ສປປ ລາວ ເພີ່ມຂຶ້ນ, ສາມາດກຸ້ມການນຳເຂົ້າໃນລະດັບ 4.3 ເດືອນ ໃນທ້າຍເດືອນ 9 2023 ຈາກເມື່ອກ່ອນແມ່ນ 3.6 ເດືອນໃນປີ 2020 ເຊິ່ງແຜນ 5 ປີມັນກຳນົດໃຫ້ໄດ້ຫຼາຍກວ່າ 3 ເດືອນ ແລະ ກໍຊ່ວຍຫຼຸດຜ່ອນການເໜັງຕີງຂອງອັດຕາແລກປ່ຽນ ບໍ່ໃຫ້ຜັນຜວນໜັກໜ່ວງ ແລະ ເປັນການຊ່ວຍໃຫ້ອັດຕາເງິນເຟີ້ຫຼຸດລົງຈາກລະດັບ 40% ໃນກາງປີ 2022 ມາເປັນ 25.69% ໃນເດືອນ 9 2023. ແຕ່ເຖິງຢ່າງໃດກໍຕາມ, ໃນຕົວຈິງລາຄາສິນຄ້າຢູ່ໃນທ້ອງຕະຫຼາດຍັງສູງ, ອັດຕາແລກປ່ຽນຍັງມີຄວາມບອບບາງ ແລະ ກະທົບຜົນບອບບາງ ເຊິ່ງໄດ້ຜົນກະທົບເນາະ ຈາກການປ່ຽນແປງຂອງສະພາບເສດຖະກິດໂລກ ແລະ ກໍຍ້ອນຄວາມຕ້ອງການເງິນຕາຕ່າງປະເທດໃນສັງຄົມຢູ່ພາຍໃນປະເທດຂອງພວກເຮົາ ແມ່ນຍັງສູງກວ່າຄວາມອາດສາມາດການສະໜອງຈາກການນຳເຂົ້າ. ພ້ອມນັ້ນ ກໍຍັງມີພັນທະເນາະ ໃນການຊຳລະໜີ້ສິນຕໍ່ຕ່າງປະເທດ. ສະນັ້ນ, ການແກ້ໄຂບັນຫາດັ່ງກ່າວນີ້ ທຸກພາກສ່ວນ, ທຸກຂະແໜງການ, ນັບທັງຂັ້ນສູນກາງ ແລະ ທ້ອງຖິ່ນ, ນິຕິບຸກຄົນ, ບຸກຄົນໃນທົ່ວສັງຄົມ ຕ້ອງເປັນເຈົ້າການໃນການປະຕິບັດຮ່ວມກັນ ໃນການຫຼຸດຜ່ອນຄວາມຕ້ອງການໃນການຊົມໃຊ້ເງິນຕາຕ່າງປະເທດທີ່ບໍ່ຈຳເປັນໃຫ້ຫຼຸດລົງຢ່າງເປັນຮູບປະທຳ ແລະ ຖືເອົາການປະພຶດດັ່ງກ່າວນັ້ນ